ຕອນນີ້ກຳລັງໄປນ້ຳບວກຂອງຊຸມຊົນ ໜອງນ້ຳບວກທີ່ຊຸມຊົນໃຊ້ໃນປັດຈຸບັນນີ້ເນາະ ຄືຢູ່ບ້ານດົງດຳດວງ ເມືອງໄກສອນ ແຂວງສະຫວັນນະເຂດ. ນັກສຶກສາເຮົາໄດ້ລົງເອົາມາເກັບກຳຂໍ້ມູນວ່າປະຊາຊົນ ວິຖີຊີວິດຂອງຊຸມຊົນຢູ່ບ້ານນີ້ເປັນແນວໃດ ການໃຊ້ນ້ຳ. ເຂົ້າຕິດໆ ນະ. ບັດນີ້ພວກເຮົາກິນ ຖາມເຂົາເຈົ້ານະແມ່ ພວກເຮົາ. ນີ້ເດີ ໜອງບວກຂອງຊຸມຊົນ. ອັນນີ້ເຈົ້າເອົາໄວ້ໃຊ້ບໍ່? ນ້ຳນີ້ໄວ້ໃຊ້ ນ້ຳກິນເດ້. ໄວ້ໃຊ້ ອັນນີ້ໃຊ້ອາບຊັກເຄື່ອງຫັ້ນແຫຼະ ພຸ້ນແຫຼະ ນ້ຳ ອັນກິນນ້ຳນັ້ນກະພຸ້ນແຫຼະ. ແລ້ວກໍສົ່ງໃຫ້ກັນ. ກຳລັງກັບແລ້ວ. ນີ້ແມ່ນນັກສຶກສາຊຸມຊົນ ນັກສຶກສາຈາກມະຫາວິທະຍາໄລແຫ່ງຊາດ ຄະນະວິທະຍາສາດສັງຄົມ ພາກວິຊາສັງຄົມສົງເຄາະ ແລະ ການພັດທະນາ ສາຂາພັດທະນາຊຸມຊົນ ແລະ ຊົນນະບົດ ມາເກັບກຳຂໍ້ມູນກ່ຽວກັບສະຖິຕິຂອງບ້ານດົງດຳດວງ ເມືອງໄກສອນພົມວິຫານ ແຂວງສະຫວັນນະເຂດ. ຂີ້ແລ້ວມັນເຂົ້າປາກເບິດ ມັນໝູ່. ເອີ ມາກະ ໃສ່ອີ່ຫຍັງ ຊັກເຄື່ອງກໍ ຊັກເຄື່ອງກັບລ້າງຖ້ວຍລ້າງບ່ວງ ເຮັດກິນນ້ຳປະປາ. ແຕ່ງກິນແມ່ນເອົານ້ຳສະອາດແລ້ວເນາະ. ນ້ຳສະອາດ ນ້ຳອະນາໄມ ນ້ຳອັນນັ້ນພຸ້ນນະ ເອົານ້ຳອະນາໄມເຮັດກິນ. ອັນນີ້ມີແຕ່ເຮົາໄປເອົາມາຊັກເຄື່ອງຊື່. ອາບເດ ອາບຢູ່ໃສ? ອາບຢູ່ຫັ້ນລະ. ບາງທີກໍອາບຢູ່ພຸ້ນເນາະ. ບາງທີມັນບໍ່ທັນກໍອາບ. ມັນບໍ່ມີລູກເອີຍ ເຮັດໄດ້. ເຮົາບໍ່ໄດ້ຊື້ທັນເນາະ. ອີງຕາມວ່າຊັ້ນຊະ. ເທື່ອເຂົາກໍອາບຫັ້ນ. ບາງເທື່ອກໍອາບພຸ້ນ. ເທື່ອເຂົາກໍຊື້ອາບລູກຫຼາ ເຂົາກໍໄດ້. ສ່ວນຫຼາຍນັ້ນອາບຢູ່ນີ້ແຫຼະ ບັດເຮົາບໍ່ມີເງິນເຮົາກໍໄປອາບ ຫາກໄປຕາມມາແບບນີ້ແຫຼະ ອາບມາຊັກເຄື່ອງຊັກຂອງ. ບໍ່ໄດ້ໄປຊັກພຸ້ນ ຜູ້ເຂົາໄປຊັກ ຜູ້ເຂົາໄປຊັກ ເຮົາເອົາມາຊັກພີ້ ເຮົາສອງຄົນ. ມັນບໍ່ໄດ້ຫຼາຍ. ຫຼາຍປາກກໍບໍ່ໄດ້ເປືອງດອກ. ນ້ຳກິນກໍຊື້ກິນ ຕູ້ 5,000 ນ້ຳອັນນີ້ ນ້ຳຢູ່ໂຮງຫ້າດາວ. ຄັນວ່າມັນບໍ່ໄດ້ໄປກໍຝົນຕົກກໍຕົ້ມນ້ຳຝົນກິນຫັ້ນນະ. ແບບນັ້ນແຫຼະ. ນ້ຳຝົນກິນ ນ້ຳຝົນກະສະອາດຢູ່ແຊບ. ຊ່ວງນີ້ຝົນບໍ່ຕົກໄຄແລ້ວເນາະ. ແມ່ນແຫຼະ. ຫາກໍສອງສາມມື້ນີ້ຊື່ໆ. ເອີ ຫາກໍຕົກຫວ່າງນະ ສອງສາມມື້ນີ້ຝົນນະ. ແຕ່ວ່າຖ້າວ່າຝົນຕົກນີ້ເປັນແນວໃດ? ກິນບໍ່ໄດ້ເລີຍ? ບໍ່ ກິນບໍ່ໄດ້ ຝົນຕົກນະ ເປື້ອນ. ນ້ຳມື້ນີ້ກໍຍ່າງບໍ່ໄດ້ເດ້ ຄັນຝົນຕົກນະ. ມັນ ຊິໄປຫາຈັກເທື່ອເນາະ ມັນເປັນໜອງ. ມັນເປັນໜອງເດ້ນ້ຳອັນນີ້ ມັນບໍ່ໄດ້ບົກຈັກເທື່ອ. ແບບມັນມີບ່ອນໄຫຼມາບໍ່? ມັນມີບ່ອນໄຫຼລົງມາ ແລ້ວມັນອອກບໍ່ ມັນອັ່ງງົວຄວາຍກະໂຕຢູ່ນີ້ ເດັກນ້ອຍເດັກເລັກ. ມື້ນີ້ແມ່ນວັນທີ 14 ເດືອນ 8 2019 ນັກສຶກສາເຮົາໄດ້ລົງມາເບິ່ງວິຖີຊີວິດຂອງຊຸມຊົນ